ສະບາຍດີ, ມື້ນີ້ເຮົາຢູ່ກັບລົດ Toyota RAV4 PHEV ເຊິ່ງເປັນລົດຄັນແລກຂອງເຮົາເນາະ ທີ່ເປັນລະບົບ Plug-in Hybrid ສຳລັບ Toyota ທີ່ເຮົາເອົາມາຂາຍຢ່າງເປັນທາງການເນາະ. ເຊິ່ງວ່າເຮົາມາເບິ່ງໂດຍລວມຂອງພາຍນອກກັນເນາະ. ທາງດ້ານກະຈັງໜ້າຈະມີການອອກແບບມາຄ້າຍໆຄືກັບປາສະຫຼາມຫົວຄ້ອນເນາະ ທີ່ເປັນເອກະລັກ ແລະ ກໍມີຄວາມຫຼູຫຼາເພີ່ມຂຶ້ນ, ຈະເປັນດີໄຊໃໝ່ເລີຍສຳລັບ RAV4 ຂອງເຮົາໃນລຸ້ນໃໝ່ໂຕນີ້ເນາະ. ເຊິ່ງວ່າໄຟຕາທາງດ້ານໜ້າຈະເປັນ LED ທີ່ມີ Auto High Beam ກໍຄືສາມາດປັບສູງຕ່ຳໄດ້ແບບອອໂຕ້. ສຳລັບເຊັນເຊີທີ່ໃຫ້ມາທາງດ້ານໜ້າຈະມີຢູ່ດ້ວຍກັນຫົກຈຸດ, ຈະມີຢູ່ທາງດ້ານຂ້າງສອງຈຸດ. ທາງດ້ານກາງສອງຈຸດ. ແລ້ວກໍຈະມີກ້ອງ 360 ອົງສາຕິດມາພ້ອມ. ມາເບິ່ງສຳລັບໂລໂກ້ຂອງ Toyota ເນາະ, ຈະເປັນໂລໂກ້ສີດຳ ເຮັດໃຫ້ມີຄວາມເຫັນໄດ້ຊັດເຈນຂຶ້ນ ແລະ ເຂົ້າກັບຊຸດແຕ່ງຕ່າງໆທີ່ເພິ່ນໃຫ້ມາກັບລົດ. ແລະ ນອກນັ້ນຍັງມີໄຟຕັດໝອກມານຳເດີ. ເອົາໃຫ້ເບິ່ງ. ສຳລັບລໍ້, ລໍ້ຈະເປັນອາລອຍ, ລໍ້ອາລອຍຂະໜາດ 20 ນິ້ວ. ສຳລັບສີຂອງລໍ້ເພິ່ນຈະເປັນສີດຳເງົາ ໃຫ້ຄວາມຫຼູຫຼາຫຼາຍຂຶ້ນ. ທາງດ້ານຂ້າງຈະມີຮູສາກ. ສຳລັບຮູສາກໂຕນີ້ເນາະ ໃຊ້ໄດ້ທັງສອງປະເພດ ກໍຄືທັງ AC ແລະ DC. ສຳລັບ AC ກໍສາມາດສາກໄດ້ຢູ່ບ້ານເນາະ ຫຼືວ່າ DC ອາດຈະສາກໄດ້ຢູ່ຕາມຕູ້ສາທາລະນະຕ່າງໆ. ໂອເຄ ສຳລັບການໄຂກໍມີຄວາມງ່າຍຢູ່ເນາະ, ພຽງແຄ່ກົດເບົາໆກໍໄຂໃຫ້ເລີຍ. ບັດນີ້ເຮົາມາເບິ່ງກະຈົກທາງດ້ານໜ້າ, ເອີຍ ບໍ່ແມ່ນ, ບັດນີ້ເຮົາມາເບິ່ງກະຈົກຂ້າງເນາະ. ກະຈົກຂ້າງທີ່ໃຫ້ມາຈະມີກ້ອງ 360 ອົງສາ, ມີ Blind Spot Monitor ເນາະ, ສາມາດປັບໄດ້ຄືກັນໂຕນີ້. ປັບພັບເຂົ້າພັບອອກແບບໄຟຟ້າເລີຍໂຕນີ້. ໂດຍລວມທາງດ້ານຂ້າງເນາະ ເພິ່ນໃຫ້ມາຈະມີຄິ້ວທີ່ເປັນສີດຳ ໃຫ້ຄວາມລົງໂຕເປັນໄດ້ດີທີ່ສຸດເລີຍເນາະ ກັບຊຸດແຕ່ງຕ່າງໆທີ່ເພິ່ນໃຫ້ມາ ແລະ ກັນຊົນທາງດ້ານຂ້າງກໍຈະເປັນສີດຳ ດຳເຫຼື້ອມເດີໂຕນີ້. ສຳລັບຖັງນ້ຳມັນເນາະ ແມ່ນເປີດຈາກດ້ານໃນ. ຖັງນ້ຳມັນຈະເປີດຈາກດ້ານໃນເນາະ, ເຊິ່ງວ່າຂະໜາດຂອງຖັງນ້ຳມັນແມ່ນ 55 ລິດ. ໂອເຄ ຫຼັງຈາກທາງດ້ານຂ້າງເນາະ ເຮົາມາເບິ່ງທາງດ້ານຫຼັງຂອງໂຕລົດ. ທາງດ້ານຫຼັງຂອງໂຕລົດ ໄຟຕາຈະໃຫ້ມາເປັນ LED ທັງໝົດເລີຍ. ຈະມີໄຟລ້ຽວ, ໄຟຖອຍ. ໂຕນີ້ໄຟຖອຍຈະມີຢູ່ສອງຂ້າງເວລາເຮົາຖອຍ. ດຽວໃຫ້ທີມເທັກນິກເຮົາໄປເປີດໃຫ້ເບິ່ງ. ແລ້ວກໍອີກໂຕໜຶ່ງຈະມີໄຟເບຣກຢູ່ທາງດ້ານເທິງ ເຮັດໃຫ້ສາມາດເບິ່ງເຫັນໄດ້ດີ ກໍລະນີທີ່ເຮົາຈະເບຣກລົດ. ສຳລັບເຊັນເຊີທາງດ້ານຫຼັງຂອງໂຕລົດ RAV4 ເນາະ ເຮົາໃຫ້ມາທາງດ້ານຫຼັງຈະມີເຊັນເຊີຢູ່ຫົກໂຕ ເຊັ່ນດຽວກັນກັບທາງດ້ານໜ້າເນາະ. ທີ່ເພິ່ນໃຫ້ມາຫົກໂຕ ເພາະວ່າລົດຄັນນີ້ມີລະບົບຊ່ວຍຈອດແບບອັດຕະໂນມັດ ໂດຍທີ່ເຮົາບໍ່ໄດ້ຄວບຄຸມພວງມາໄລ ຫຼືວ່າຄັນເລັ່ງເນາະ, ເຊິ່ງລົດຈະສາມາດຈອດໃຫ້ເຮົາເອງ ແຕ່ວ່າໃນກໍລະນີທີ່ມີເສັ້ນ. ໂອເຄ ສຳລັບຝາທ້າຍເນາະ ຈະເປັນລະບົບໄຟຟ້າ ພຽງແຄ່ກົດຢູ່ຕົງກາງບ່ອນນີ້ເນາະ ປຸ່ມຂອງເພິ່ນ ກໍຈະຂຶ້ນມາແບບອັດຕະໂນມັດເລີຍ. ໂອເຄ ຟັງຊັນຕ່າງໆຂອງເພິ່ນເນາະ ຈະມີປຸ່ມລັອກ ປຸ່ມເປີດ ປິດເປີດຢູ່ຕົງນີ້ ແລ້ວບ່ອນນີ້ສາມາດຫ້ອຍເຄື່ອງໄດ້ເນາະ ແຕ່ວ່າແນະນຳໃຫ້ເປັນເຄື່ອງທີ່ນ້ຳໜັກບໍ່ໜັກຫຼາຍເດີ. ຕໍ່ມາຈະເປັນຫ້ອງເກັບເຄື່ອງ ຫ້ອງເກັບເຄື່ອງເຮົາຄ່ອນຂ້າງກວ້າງເນາະ ປະມານ 500 ຫາ 600 ລິດໄດ້. ເຊິ່ງວ່າທີ່ໃຫ້ມາທາງດ້ານຫຼັງຈະມີລຳໂພງຊັບຂອງ JBL ເລີຍເນາະ. ແລ້ວກະມີພວກຂໍເກາະຕ່າງໆ ມີຊ່ອງໄຟເນາະ ຊ່ອງສຽບໄຟຢູ່ນີ້ໃຫ້ເຮົາໜຶ່ງຈຸດ ແລ້ວກະມີຊ່ອງເກັບເຄື່ອງທາງດ້ານຂ້າງເນາະ ຢູ່ທາງດ້ານຂ້າງຂວາ ມີໃຫ້ເຮົາຢູ່ໜຶ່ງຈຸດ. ຕໍ່ມາກໍຈະເປັນທາງດ້ານຂອງຢາງສະກົວເນາະ ເຊິ່ງວ່າລົດ RAV4 ຂອງເຮົາລຸ້ນນີ້ມີຢາງສະກົວມາໃຫ້ພ້ອມ ເຊິ່ງເປັນຢາງຂະໜາດ 18 ນິ້ວເນາະ ລໍ້ກະທະເດີ ໂຕນີ້ຈະບໍ່ແມ່ນລໍ້ອາລອຍຄືກັບລໍ້ຫຼັກຂອງເພິ່ນ. ມາ ບາດນີ້ເຮົາມາເບິ່ງການປິດຝາທ້າຍ. ຝາທ້າຍຂອງລົດ RAV4 ລຸ້ນນີ້ເນາະ ນອກຈາກວ່າເຮົາສາມາດກົດເພື່ອໄຂໄດ້ແລ້ວ ຍັງມີຄິກເຊັນເຊີມາໃຫ້ພ້ອມເນາະ ຄ່ອນຂ້າງໃຊ້ງານງ່າຍ ພຽງແຄ່ເຮົາເຕະບາດໜຶ່ງແລ້ວເຮົາຖອຍອອກມາ ປະຕູກໍຈະເປີດຂຶ້ນໂດຍອັດຕະໂນມັດ. ກໍລະນີທີ່ເຮົາຈະປິດ ກໍພຽງແຕ່ຄິກເບົາໆເນາະ ແລ້ວກໍຖອຍອອກມາ. ເຊັນເຊີການກວດຈັບຂອງລົດແມ່ນມີຄວາມແມ່ນຢຳ ແລ້ວກໍມີຄວາມໄວຫຼາຍໃນການຕອບສະໜອງ. ສຳລັບຕອນນີ້ເຮົາກໍນັ່ງຢູ່ພາຍໃນຂອງລົດ RAV4 Plug-in Hybrid ຂອງຄັນນີ້ເນາະ ເຊິ່ງວ່າໂດຍລວມພາຍໃນແມ່ນມີຄວາມຮູ້ສຶກກວ້າງຂວາງຫຼາຍ. ການອອກແບບຂອງເພິ່ນຈະເຮັດໃຫ້ເປັນຫຼ່ຽມ ເຮັດໃຫ້ມີຄວາມຮູ້ສຶກຄ່ອນຂ້າງສະປອດໜ້ອຍໜຶ່ງເນາະ ແລ້ວກໍມີຄວາມດຸດັນຕາມຄອນເຊັບຂອງ SUV ເລີຍໂຕນີ້. ດຽວເຮົາມາເບິ່ງຟັງຊັນຕ່າງໆພາຍໃນເນາະ ວ່າມັນຈະມີຫຍັງແດ່. ໂອເຄ ເຮົາຈະມາເລີ່ມຈາກປຸ່ມທາງດ້ານຊ້າຍມື. ສຳລັບຝາປະຕູເບື້ອງຄົນຂັບເນາະ ກໍຈະມີປຸ່ມໃນການເຊັດການຈົດຈຳເບາະນັ່ງເນາະ ຂອງຜູ້ຂັບຂີ່ ແລະ ປຸ່ມທາງດ້ານລຸ່ມນີ້ກໍຈະປະກອບມີປຸ່ມໃນການປັບແວ່ນຂ້າງເນາະ ການລັອກລົດບໍ ແລ້ວກະການເລື່ອນກະຈົກເນາະ. ໂອເຄ ຟັງເບິ່ງ. ສຳລັບສະວິດໄຟເນາະ ກໍຈະມີໃຫ້ມາທາງເບື້ອງຊ້າຍມືເນາະ. ໂອເຄ ແລ້ວຕໍ່ມາກໍຈະເປັນສະວິດປັດນ້ຳຝົນ ສາມາດປັບໄດ້ຫຼາຍລະດັບ. ສຳລັບພວງມາໄລເນາະ ພວງມາໄລແມ່ນມີການອອກແບບມາໃຫ້ຈັບສະບາຍຫຼາຍຂຶ້ນເນາະ ມີຄວາມກະທັດຮັດ ແລ້ວກໍພໍດີກັບມືຂອງຜູ້ຂັບຂີ່ເລີຍເນາະ. ເຊິ່ງວ່າພວງມາໄລຂອງລົດ RAV4 ເຮົານີ້ເນາະ ຈະເປັນພວງມາໄລໄຟຟ້າ. ຕໍ່ມາເຮົາກໍຈະມາເບິ່ງຟັງຊັນຂອງພວງມາໄລເນາະ. ປຸ່ມກົດທາງດ້ານເບື້ອງຊ້າຍມືນີ້ເນາະ ກໍຈະລວມເອົາປຸ່ມຂອງການຄວບຄຸມມັລຕິມີເດຍເນາະ ການຄວບຄຸມໜ້າຈໍຕົງກາງໄວ້ນີ້ໄວ້. ກໍລະນີທີ່ເຮົາຢາກຍ້າຍເພງບໍ ຢາກເລື່ອນເພງ ປັບສຽງຂຶ້ນສຽງລົງເນາະ ຈະຢູ່ທາງປຸ່ມຂອງເບື້ອງຊ້າຍມືນີ້ເນາະ. ແລະ ນອກຈາກນັ້ນລົດກໍຍັງສາມາດສັ່ງງານດ້ວຍສຽງໄດ້ເນາະ. ຕົວຢ່າງ Turn on AC. Turning on AC. ໂອເຄ Turn off AC. Turning off AC. ໂອເຄ ສຳລັບໜ້າຈໍສະແດງຜົນຂອງການຂັບຂີ່ເນາະ ໂຕນີ້ຈະເຫັນໄດ້ຊັດເລີຍ ຈະຢູ່ໃນລະດັບສາຍຕາຂອງຜູ້ຂັບຂີ່ເນາະ. ເຮົາສາມາດເຫັນຟັງຊັນຕ່າງໆ ຫຼືວ່າໂໝດຕ່າງໆໃນການຂັບຂີ່ໄດ້ຢູ່ທີ່ໜ້າຈໍໂຕນີ້ເລີຍ ແລະ ຍັງສາມາດປັບປ່ຽນໄດ້ໂດຍໃຊ້ປຸ່ມທາງດ້ານຂວາມືຂອງເຮົາ. ເຮົາກໍສາມາດເຫັນຄວາມແຕກຕ່າງໄດ້. ແລະ ນອກຈາກນັ້ນ ໜ້າຈໍໂຕນີ້ຍັງປັບປ່ຽນໄປຕາມໂໝດການຂັບຂີ່ທີ່ເຮົາເລືອກ. ຕົວຢ່າງ ດຽວເຮົາຈະເລືອກໂໝດການຂັບຂີ່. ເຮົາມາເບິ່ງໜ້າຈໍສະແດງຜົນນຳກັນເລີຍ. ຕົວຢ່າງ ໂຕນີ້ຈະເປັນ Eco Mode ເນາະ ໜ້າຈໍໂຕນີ້ກໍຈະປ່ຽນຂຶ້ນມາໃຫ້. ເຮົາສາມາດເຫັນໂໝດການຂັບຂີ່ຂອງເຮົາໄດ້. ໂຕນີ້ຈະໃຫ້ມາເປັນ 12.3 ນິ້ວເນາະ. ໂອເຄ ຫຼັງຈາກທີ່ເຮົາໄດ້ເຫັນ ໜ້າຈໍສະແດງຜົນແລ້ວເນາະ ຫຼືວ່າໜ້າຈໍສະແດງຄວາມໄວເນາະ. ສຳລັບໜ້າຈໍສະແດງຜົນຂອງການຂັບຂີ່ເນາະ ໂດຍພື້ນຖານແລ້ວເນາະ ທີ່ເພິ່ນໃຫ້ມາຫຼັກໆ ກໍຈະເປັນເປີເຊັນຂອງແບັດເຕີຣີເນາະ ວ່າເຮົາສາກໄປໄດ້ແລ້ວ ແບັດເຕີຣີຈະຢູ່ປະມານເທົ່າໃດ ຫຼືວ່າເຮົາຂັບຂີ່ແລ້ວແບັດເຕີຣີເຫຼືອເທົ່າໃດ ເພິ່ນກໍຈະສະແດງມາໃຫ້ຢູ່ທາງຝັ່ງຂອງເບື້ອງຊ້າຍມືເນາະ. ແລ້ວກໍຈະໂຊວ່າ ໂອເຄ ຕອນນີ້ມັນຢູ່ໃນໂໝດໃດແດ່ເນາະ. ແລ້ວກໍທາງດ້ານເບື້ອງຂວາຈະເປັນການສະແດງຜົນຂອງໄລຍະທາງທີ່ເຮົາສາມາດໄປໄດ້ໂດຍເປັນລະບົບຂອງ HEV ເນາະ ກໍຄືເວົ້າງ່າຍໆ ກໍຄືເປັນນ້ຳມັນຂອງເຮົາຫັ້ນແຫຼະເນາະ. ໂອເຄ ສະແດງໃຫ້ເຫັນເຖິງປະລິມານຂອງເຊື້ອເພີງເນາະ ທີ່ເຮົາໃຊ້. ຕົວນີ້ກໍຈະເປັນຟັງຊັນຄວາມປອດໄພຕ່າງໆເນາະ ເພິ່ນຈະມາສະແດງໃຫ້ເຫັນຢູ່ໃນຈໍສະແດງຜົນຕົວນີ້. ກໍຈະມີເວລາເນາະ ບອກເວລາ ຄວາມໄວກິໂລແມັດຕໍ່ຊົ່ວໂມງເທົ່າໃດເນາະ ແລ້ວກໍການຂຶ້ນມາບອກວ່າ ໂອເຄ ຕອນນີ້ລົດເຮົາຢູ່ໃນເກຍໃດເນາະ ເກຍ P ບໍ ເກຍ N ເກຍ D ອີ່ຫຍັງປະມານນີ້. ໂອເຄ ແລ້ວກໍຈະບອກອຸນຫະພູມທາງດ້ານນອກເນາະ ແລ້ວກໍຈະມີສັນຍານເຕືອນເຂັມຂັດນິລະໄພ. ໂອເຄ ໂດຍພື້ນຖານແລ້ວກໍຊິມີປະມານນີ້ເນາະ ສຳລັບຈໍສະແດງຜົນຂອງ RAV4 ຄັນນີ້. ຕໍ່ມາເຮົາຈະມາເບິ່ງຄອນໂຊນທາງດ້ານກາງເນາະ ຄອນໂຊນທາງດ້ານກາງ ເຊິ່ງເພິ່ນເຮັດອອກມາໃຫ້ເຮົາເນາະ ໃຫ້ຜູ້ຂັບຂີ່ເຮົານະ ສາມາດໃຊ້ໄດ້ໃຫ້ສະບາຍທີ່ສຸດເນາະ ໂດຍທີ່ລວບລວມເອົາປຸ່ມຕ່າງໆມາໄວ້ທາງກາງ ເຮັດໃຫ້ເຮົາສາມາດໃຊ້ໄດ້ງ່າຍເນາະ ແຄ່ປາຍນິ້ວເລີຍ. ຕົວຢ່າງການປັບໂໝດຕ່າງໆ ໂໝດການຂັບຂີ່ຂອງເພິ່ນຈະມີໃຫ້ຢູ່ທາງດ້ານຂອງເບື້ອງຊ້າຍເນາະ ທີ່ຂຽນວ່າ Drive Mode ກໍຈະຂຶ້ນຈໍ ທັງຈໍສະແດງຜົນ ແລະກໍຈໍອອດິໂອຂອງເຮົາ ຫຼືວ່າໜ້າຈໍກາງເນາະ. ໂອເຄ ສຳລັບປຸ່ມທາງດ້ານລຸ່ມຕົວນີ້ກໍຈະເປັນປຸ່ມໃນການປັບໂໝດການຂັບຂີ່ເນາະ ວ່າຈະໃຊ້ລົດ ວ່າຈະໃຊ້ແບບ EV ບໍ່ ແບບໄຮບຣິດບໍ່ເນາະ ສາມາດກົດປັບໄດ້ໃນປຸ່ມຕົວນີ້. ໂອເຄ ສຳລັບປຸ່ມທາງດ້ານເບື້ອງຂວາທີ່ວ່າຢູ່ຄອນໂຊນກາງເນາະ ສຳລັບໂໝດຂອງການຂັບຂີ່ໄປຕາມສະພາບຖະໜົນ ເຮົາຈະໃຫ້ມາຢູ່ສາມໂໝດ ກໍຄືໂໝດ Trail Snow ແລ້ວກໍ Normal ເນາະ. ໂໝດ Trail ກໍຄືຈະໃຊ້ໃນທາງທີ່ຄ່ອນຂ້າງມີຫີນບໍ່ເນາະ ເປັນທາງທີ່ບໍ່ລຽບປານໃດ ເຮົາສາມາດປັບເປັນໂໝດ Trail ໄດ້. ໂອເຄນະ ມັນກໍຈະຂຶ້ນໄປໜ້າຈໍສະແດງຜົນຂອງເຮົາ. ຕໍ່ມາກໍຈະເປັນໂໝດ Snow ເນາະ ແຕ່ວ່າສ່ວນຫຼາຍບ້ານເຮົາກໍໜ້າຈະບໍ່ໄດ້ໃຊ້ ເພາະວ່າບ້ານເຮົາບໍ່ມີຫິມະເລີຍ. ໂອເຄ ແລະຕໍ່ມາເຮົາກໍຈະປັບກັບຄືນໄປເປັນໂໝດ Normal ເລີຍ. ໂອເຄ ຕໍ່ມາເຮົາມາເບິ່ງຢູ່ທີ່ປຸ່ມຄວບຄຸມທາງດ້ານລຸ່ມເນາະ. ໂອເຄ ໃນຄອນໂຊນກາງເນາະ ທີ່ໃຫ້ມາກໍຈະມີ Wireless Charger ເນາະ ສາມາດສາກໄດ້ເຄື່ອງໜຶ່ງເນາະ ຕໍ່ໜຶ່ງຄັ້ງເນາະ. ແລ້ວກໍຕໍ່ມາກໍຈະມີສາຍສາກ ຮູສາກທີ່ເປັນ Type C ກຳລັງໄຟ 45 ວັດ ຈະມີໃຫ້ສອງຮູສຳລັບທາງດ້ານໜ້າ ແລະ ປຸ່ມຕົວນີ້ກໍຈະເປັນປຸ່ມ View ເນາະ. ສຳລັບປຸ່ມຕົວນີ້ກໍຈະເປັນປຸ່ມ View ໃນການເບິ່ງຄວາມປອດໄພຂອງລົດເຮົາອ້ອມໆຄັນເນາະ ກໍຈະສະແດງໃຫ້ເຫັນສິ່ງຕ່າງໆທີ່ວ່າຢູ່ອ້ອມລົດຂອງເຮົາ ສາມາດໃຊ້ມືສຳຜັດເພື່ອກວດສອບໄດ້. ຕໍ່ມາເນາະ ທາງດ້ານລຸ່ມສຸດກໍຈະເປັນປຸ່ມຊ່ວຍຈອດ ປຸ່ມຊ່ວຍຈອດອັດຕະໂນມັດເນາະ. ກໍລະນີທີ່ເຮົາຢູ່ຫ້າງບໍ່ ຫຼືວ່າຢູ່ລານຈອດລົດຕ່າງໆ ທີ່ວ່າມີເສັ້ນຄັກແນ່ເນາະ ເຮົາສາມາດໃຊ້ໂໝດນີ້ໄດ້ ເພື່ອໃຫ້ລົດເຂົ້າຈອດເອງ ໂດຍທີ່ເຮົາບໍ່ໄດ້ຄວບຄຸມພວງມາໄລ ຄັນເລັ່ງ ຫຼືວ່າເບກເນາະ ລົດກໍຈະເຮັດວຽກໃຫ້ເຮົາອັດຕະໂນມັດ. ເຊິ່ງວ່າເຮົາມີວິດີໂອໃນການສາທິດການນຳໃຊ້ຢູ່ເນາະ ດຽວເຮົາຈະໄປເບິ່ງນຳກັນ. ອັນນີ້ແມ່ນຫຍັງເກາະ? ດາວຫິນ. ສຳລັບປຸ່ມຄວບຄຸມທາງດ້ານເບື້ອງຂວາມືເຮົາເນາະ ທາງລຸ່ມ ກໍຈະມີປຸ່ມປິດເປີດເນາະ ຕົວຊ່ວຍໃນການລົງທາງລາດຊັນເນາະ ແລະ ຕໍ່ມາກໍຈະເປັນປຸ່ມປິດເປີດຂອງການຊົງໂຕຂອງຕົວລົດເນາະ. ໂອເຄ ຕໍ່ມາກໍຈະເປັນລະບົບເກຍເນາະ ລະບົບເກຍຂອງຄັນນີ້ກໍຈະເປັນລະບົບເກຍໄຟຟ້າເນາະ ເຊິ່ງເປັນສະວິດ ທີ່ໃຫ້ມາຈະເປັນການໃຊ້ງານທີ່ງ່າຍຫຼາຍເນາະ. ຕົວຢ່າງເຮົາຈະເຂົ້າເກຍ R ເນາະ ເຮົາຈະໃສ່ເກຍຖອຍ ແຄ່ກົດເບົາໆບາດໜຶ່ງເນາະ ລົດກໍຈະຂຶ້ນເກຍຖອຍໃຫ້ເຮົາເນາະ. ກໍລະນີທີ່ເຮົາຈະກັບມາເກຍ N ກົດເບົາໆເນາະ. ກໍລະນີທີ່ເຮົາຈະມາເກຍ D ຫຼືວ່າເກຍ S ເນາະ ກົດເບົາໆບາດໜຶ່ງກັບຫຼັງເນາະ ໄປຕາມລູກສອນຂອງມັນເລີຍ. ໂອເຄ ແລ້ວບັດນີ້ເຮົາຈະກັບມາເກຍຖອຍເດ ເຮົາເຮັດຈັ່ງໃດ? ເຮົາສາມາດກົດມາບາດດຽວໄດ້ເລີຍ. ເຂົ້າເກຍ D ກົດມາບາດດຽວໄດ້ເລີຍ. ເກຍ N ກົດເບົາໆບາດໜຶ່ງເນາະ. ແລະເກຍ P ເດ ເກຍ P ສາມາດກົດປຸ່ມຕົວນີ້ໄດ້ ເຊິ່ງເປັນລະບົບເບຣກໄຟຟ້າໃຫ້ເຮົາເນາະ. ແລະນອກຈາກລະບົບເບຣກໄຟຟ້າແລ້ວ ຍັງມີລະບົບເບຣກແບບໂຮນເນາະ ກໍຄືເບຣກອໍໂຕ້ໂຮນໃຫ້ເຮົາ. ກໍລະນີທີ່ເຮົາຈອດໄຟແດງແລ້ວເຮົາບໍ່ຢາກເຂົ້າເກຍ P ຫຼືວ່າເຮົາບໍ່ຢາກເຂົ້າເກຍ N ເນາະ ສາມາດກົດໂຮນໄດ້ ກົດເບຣກໂຮນໄດ້. ບັດນີ້ເຮົາມາເບິ່ງໜ້າຈໍກາງນຳກັນເນາະ. ໜ້າຈໍກາງຂອງລົດ RAV4 ຄັນນີ້ເພິ່ນໃຫ້ມາຈະເປັນຂະໜາດ 12.9 ນິ້ວເນາະ. ເຊິ່ງວ່າໃນຈໍກາງຂອງ RAV4 ລຸ້ນນີ້ ເພິ່ນໄດ້ລວບລວມເອົາຟັງຊັນ ຫຼືວ່າລະບົບການຕັ້ງຄ່າຕ່າງໆ ມາຢູ່ໃນຈໍກາງເປັນບ່ອນດຽວເລີຍເນາະ. ສຳລັບລຸ້ນອື່ນ Yaris Cross ບໍ Corolla Cross ບໍ ຫຼືວ່າ Travo ເນາະ ເວລາເຮົາຈະຕັ້ງຄ່າອີ່ຫຍັງຕ່າງໆ ແມ່ນເຮົາຈະມາຕັ້ງຄ່າຢູ່ພວງມາໄລ ຫຼືວ່າຢູ່ຈໍສະແດງຜົນເນາະ. ແຕ່ວ່າຂອງ RAV4 ເຮົາ ເພິ່ນໄດ້ລວມເອົາການຕັ້ງຄ່າມາໄວ້ໃນບ່ອນດຽວນີ້ເລີຍ. ຕົວຢ່າງ ກໍລະນີທີ່ເຮົາຈະປ່ຽນພາສາເນາະ ແຄ່ General Setting Language ຕົວນີ້ ສາມາດເລືອກໄດ້ຢູ່ ໜຶ່ງ ສອງ ສາມ ສີ່ ສາມາດເລືອກໄດ້ຢູ່ຫ້າພາສາເນາະ. ດຽວເຮົາຈະເບິ່ງພາສາໄທ. ໂອເຄ ພາສາໄທກໍຈະເຮັດໃຫ້ເຮົາຄຸ້ນເຄີຍ ແລ້ວກໍອ່ານງ່າຍຂຶ້ນ. ກັບໄປເປັນພາສາອັງກິດຄືເກົ່າ. ໂດຍສຳລັບເວລາ ວັນທີ ອີ່ຫຍັງຕ່າງໆ ສາມາດຕັ້ງຄ່າໄດ້ໃນໂໝດຕັ້ງຄ່າຂອງເຮົາຢູ່ໃນຈໍກາງນີ້ເລີຍ. ແລ້ວກໍລະບົບຄວາມປອດໄພຕ່າງໆ ເຮົາມາເບິ່ງວ່າມີຫຍັງແດ່. ບັດນີ້ກໍຈະເປັນ Driving Assist ເນາະ ຕົວຊ່ວຍໃນການຂັບຂີ່ ເຮົາມີຫຍັງແດ່? ເຮົາມີ Cruise Control ເນາະ ແລ້ວຕໍ່ມາກໍຈະເປັນລະບົບຕ່າງໆທີ່ຊ່ວຍໃຫ້ເຮົາຂັບຂີ່ປອດໄພຂຶ້ນ ກໍຄືລະບົບການເຕືອນອອກນອກເລນບໍເນາະ Blind Spot Monitor ເຕືອນກ່ອນການຕຳ ແລ້ວກະກໍລະນີທີ່ເຮົາຈະລົງລົດເດເນາະ ວ່າມີລົດທາງຫຼັງມາບໍ່ ມັນກໍຈະເຕືອນເຮົາຢູ່ໄຟຂ້າງ ຢູ່ແວ່ນຂ້າງ ເຮັດໃຫ້ເຮົາສາມາດ aware ໄດ້ເຖິງຄວາມປອດໄພເນາະ. ຕົວນີ້ ໂອເຄ ຕໍ່ມາເຮົາກໍຈະເບິ່ງຟັງຊັນຂອງການສາກເນາະ. ສ່ວນໃຫຍ່ແລ້ວເຮົາຈະແນະນຳໃຫ້ລູກຄ້າສາກເຕັມຢູ່ທີ່ 80% ເນາະ ເພື່ອທີ່ວ່າຈະຮັກສາອາຍຸການໃຊ້ງານຂອງແບັດໄດ້ດີຂຶ້ນ. ເຮົາມາເບິ່ງວ່າໂຕນີ້ເຮົາສາມາດປັບຕັ້ງຄ່າໄດ້ຢູ່ໃສເນາະ. ໂຕນີ້ເຮົາຈະເຂົ້າມາການຕັ້ງຄ່າ EV and ໂຕຕໍ່ມາກໍຈະເປັນລະບົບຊ່ວຍໃນການຈອດເນາະ. ເຮົາມາເບິ່ງລະບົບຊ່ວຍໃນການຈອດມີຫຍັງແດ່ເນາະ. ກໍຫຼັກໆເພິ່ນກໍຈະມີເຊັນເຊີມາໃຫ້ເນາະ ແລ້ວກໍຈະມີເບຣກ ເປັນ Parking Support Brake ເນາະ ແລ້ວກໍມີ Rear Cross Traffic Alert Rear Camera Detect ເນາະ. ກໍຄືກໍລະນີທີ່ເຮົາຈະຈອດແລ້ວມີຫຍັງມາຢູ່ທາງດ້ານຫຼັງ ລົດກໍຈະຊ່ວຍເຮົາເບຣກແບບອັດຕະໂນມັດເນາະ. ເຊິ່ງວ່າໂຕນີ້ເປັນລະບົບທີ່ຄ່ອນຂ້າງດີຫຼາຍເນາະ ໃນເລື່ອງຄວາມປອດໄພ. ສຳລັບລະບົບຄວາມປອດໄພຕ່າງໆ ກໍລະນີທີ່ລູກຄ້າຕ້ອງການປິດເນາະ ສາມາດເຂົ້າມາປິດໄດ້ຢູ່ໃນຕັ້ງຄ່ານີ້ເລີຍ. ພຽງແຕ່ກົດເຂົ້າໄປໃນລະບົບຂອງມັນເນາະ ມັນກໍຈະຂຶ້ນໃຫ້ວ່າ off ຫຼືວ່າ on. ຖືວ່າໃຊ້ງານງ່າຍຫຼາຍ ເພາະວ່າເພິ່ນໄດ້ລວມເອົາທຸກຢ່າງມາໄວ້ໃນຈໍກາງຂອງເຮົາເລີຍ. ນອກນັ້ນກໍຈະມີຟັງຊັນຕ່າງໆເນາະ ການເຊື່ອມຕໍ່ບລູທູດ ຫຼືວ່າວາຍຟາຍບໍເນາະ ສາມາດເບິ່ງໄດ້ໃນຕັ້ງຄ່າໂຕນີ້. ລະບົບການນຳທາງເດເນາະ Drive Mode ໂໝດໃນການຂັບຂີ່ສາມາດປັບໄດ້ເນາະ. ນອກຈາກໂໝດສະປອດ ໂໝດອີໂຄ ແລະ ໂໝດປົກກະຕິແລ້ວ ເຮົາຍັງສາມາດປັບແຕ່ງໄດ້ເນາະ ສາມາດປັບແຕ່ງໄດ້. ໂອເຄ ກໍຄື ປະມານນີ້. ການຂັບເຄື່ອນບໍ ພວງມາໄລ ລະບົບແອຕ່າງໆ ແລ້ວກະລະບົບເຄື່ອງສຽງສາມາດປັບໄດ້. Equalizer ເຮົາກໍມີໃຫ້. ລະບົບແອຕ່າງໆເນາະ ສາມາດປັບໄດ້ໃນຈໍດຽວນີ້ເລີຍ ລວມທຸກຢ່າງມາໃຫ້. ແລ້ວກໍລະບົບ Audio ຂອງເຮົາແມ່ນຮອງຮັບ Apple CarPlay ແລະ Android Auto. ຕໍ່ມາເຮົາກໍຈະມາເບິ່ງການຕັ້ງຄ່າການສາກຂອງລົດຄັນນີ້ເນາະ. ເຮົາຈະເຂົ້າມາ EV Charging ແລະ ລູກຄ້າສາມາດເລືອກໄດ້ເນາະ ວ່າຈະສາກໃຫ້ເຕັມ 100 ບໍ່ 90 80 ຫຼືວ່າ 70 ເນາະ. ງ່າຍໆເລີຍ ພຽງແຕ່ເຂົ້າມາທີ່ EV and Charging ເນາະ Charging Setting ລູກຄ້າສາມາດເລືອກໄດ້ເລີຍ ຢາກໃຫ້ຢູ່ 90 ຫຼືວ່າ 80 ເນາະ ສາມາດເລືອກໄດ້ຢູ່ໃນຟັງຊັນຂອງຕົວນີ້. ສຳລັບລະບົບການຄວບຄຸມແອຕ່າງໆເນາະ ເຮົາສາມາດສຳຜັດໄດ້ຢູ່ທາງໜ້າຈໍ ທາງດ້ານໜ້າຈໍໄດ້ ຫຼືເຮົາສາມາດໃສ່ປຸ່ມກົດທີ່ຢູ່ດ້ານລຸ່ມນີ້ໄດ້. ຈົບ. ສຳລັບລຳໂພງຂອງລົດລຸ້ນນີ້ເນາະ ເພິ່ນໃຫ້ມາຈະເປັນລຳໂພງຂອງ JBL ເນາະ ທີ່ມີໃຫ້ມາທັງໝົດກໍຄືມີເກົ້າຈຸດດ້ວຍກັນ ທີ່ວ່າຢູ່ອ້ອມຄັນຂອງລົດເລີຍ. ສຳລັບເບາະເນາະ ຈະເປັນເບາະໄຟຟ້າທີ່ສາມາດປັບໄດ້ແປດທິດທາງ ທີ່ວ່າສາມາດປັບໄດ້ທັງເບື້ອງຂອງຜູ້ໂດຍສານ ແລະ ເບື້ອງຂອງຄົນຂັບ ຈະມີໃຫ້ທັງສອງເບື້ອງເລີຍ. ສຳລັບວັດສະດຸຂອງເບາະເນາະ ວັດສະດຸຂອງເບາະນີ້ເພິ່ນຈະເຮັດມາຈາກໜັງສັງເຄາະເນາະ ທີ່ວ່າໃຫ້ຄວາມນຸ້ມນວນ ແລ້ວກະລະບາຍຄວາມຮ້ອນໄດ້ດີ. ຕໍ່ມາເຮົາກໍຈະມາເບິ່ງປຸ່ມຄວບຄຸມທາງດ້ານເທິງເນາະ. ປຸ່ມຄວບຄຸມທາງດ້ານເທິງນີ້ເພິ່ນກໍຈະລວມເອົາປຸ່ມປິດເປີດໄຟພາຍໃນລົດ ແລ້ວກໍປຸ່ມປິດເປີດຫຼັງຄາໂປ່ງແສງ. ດຽວເຮົາມາເບິ່ງນຳກັນເນາະວ່າມັນເປີດແບບໃດ. ນອກຈາກເປີດແບບນີ້ແລ້ວເນາະ ຍັງສາມາດເປີດເພື່ອຮັບເອົາອາກາດໄດ້. ຈະໄດ້ຢູ່ປະມານເຄິ່ງໜຶ່ງ ຕໍ່ມາເຮົາຈະອັດໄວ້. ໂດຍລວມສຳລັບລະບົບຄວາມປອດໄພຂອງລົດຄັນນີ້ເນາະ ຈະເປັນ Toyota Safety Sense 4 ທີ່ວ່າສາມາດກວດຈັບວັດຖຸຕ່າງໆໄດ້ ເຊັ່ນວ່າ ຍານພາຫະນະບໍ ລົດຖີບບໍ ຫຼືວ່າລົດຈັກເນາະ ຈະສາມາດກວດຈັບໄດ້ແມ່ນຍຳຂຶ້ນ ແລະ ວ່ອງໄວຂຶ້ນ ເພື່ອຄວາມປອດໄພຂອງຜູ້ໂດຍສານ. ສຳລັບຖົງລົມນິລະໄພຈະໃຫ້ມາຢູ່ເກົ້າຈຸດເນາະ ສຳລັບລົດ Toyota RAV4 ຂອງເຮົາ. ໃນທາງດ້ານຫຼັງຂອງລົດກໍຈະໃຫ້ຄວາມຮູ້ສຶກມີຄວາມກວ້າງຂວາງຫຼາຍ ເຊິ່ງວ່າຂ້າພະເຈົ້າສາມາດນັ່ງໄດ້ແບບສະບາຍເລີຍ ແລ້ວກະເບາະທີ່ນຸ້ມນວນເນາະ ໂຕນີ້ຈະໂອບອອກກັບແອວ ໃຫ້ພໍດີກັບແອວເຮົາເລີຍເດີ. ແລ້ວກໍຍັງສາມາດບັນຈຸຂວດນ້ຳໄດ້ເນາະ ໂອເຄ ສາມາດບັນຈຸຂວດນ້ຳໄດ້ ແລະ ທາງດ້ານຫຼັງໃຫ້ມາຈະມີຮູສາກ Type C ເນາະ ກຳລັງໄຟ 15 ວັດ ຈະມີໃຫ້ມາສອງຮູ ແລະ ແອແຍກເນາະ ທັງສອງຂ້າງ ແອແຍກໂຊນທັງສອງຂ້າງມາໃຫ້ເລີຍ. ໂດຍລວມກໍຖືວ່າກວ້າງຂວາງຫຼາຍສຳລັບເບາະຜູ້ໂດຍສານທາງດ້ານຫຼັງ. ສຳລັບທັງໝົດນີ້ເນາະ ກໍຈະເປັນພາບລວມຕ່າງໆຂອງລົດ Toyota RAV4 Plug-in Hybrid 2026 ຂອງເຮົາເນາະ. ຫວັງວ່າຈະເປັນປະໂຫຍດບໍ່ໜ້ອຍກໍຫຼາຍສຳລັບເຊວທຸກທ່ານໃນການທີ່ຈະນຳເອົາຟັງຊັນ ຫຼືວ່າຂໍ້ມູນຕ່າງໆເນາະ ສະເໜີໃຫ້ກັບລູກຄ້າ ເພື່ອທີ່ຈະສົ່ງເສີມການຂາຍລຸ້ນນີ້ຂອງເຮົາເນາະ.